ອ້ ໂດຍ ຄັກໆໆໆ ອັນນີ້ເນາະ ສະບາຍດີເດີ ໂດຍ ເອົາ ໂດຍ ຢ້ຽມເລີຍ ຢ້ຽມເລີຍນີ້. ພ້ອມຄົນໃສ່ນີ້ບໍ່ເວົ້າໄດ້ນີ້ ນ້ອງຮັງນີ້. ໂອ້ຍ ລາວ ຄືວ່າອັນມາແຕ່ຊັກເສື້ອຜ້າບໍ່? ຢູ່ຫ້ວຍພຸ້ນບໍ່? ແລ້ວລະ ເທລົງໄປອີກ ສີ່ຈຸ່ມ ມັນຈັ່ງງ່າຍ. ເບິ່ງໂຕນີ້ກ່ອນ ຢ້ານ ແຕ່ວ່າມັນຊິແບບ ອັນໝ່ອງເຮົາໄມ້ລຽບໆນີ້ ເຮົາກະສຳເລັດໄປໜຶ່ງຫ້ອງເນາະ. ປາໂທ້ ພີ່ນ້ອງເອີຍ ທັງເຫຼື້ອມທັງຂິວ. ໃສ ສະຫຼຸບແລ້ວ. ຖືວ່າແປກຫູແປກຕາບາດນີ້ພີ່ນ້ອງເນາະ ເປີດພາບເປີດກ້ອງມາ ກະບໍ່ໄດ້ຢູ່ຈຸດເກົ່າມຸມເດີມ ເພາະວ່າມາມື້ເຊົ້ານີ້ກະສີຍັງບໍ່ທັນໄດ້ທາ ຫຼືວ່າຍັງບໍ່ທັນໄດ້ຕົກແຕ່ງແລ້ວເບິດເນາະ ທັງເສົາ ຫຼືວ່າທັງລູກຕິ່ງ ກະຍັງເປັນຂາດໆເຂີນໆຢູ່ເນາະ. ມາຕໍ່ກັນຊ່ວງເວລາບ່າຍ 2 ໂມງເນາະ ບ່າຍ 2 ໂມງນ້ອຍໆ ມື້ນີ້ກະນີ້ແຫຼະພີ່ນ້ອງເອີຍເນາະ ທາງອາເຈືອງກະໄດ້ທາສີຕາມທີ່ທາງພໍ່ນ້ອງເປວໃຫ້ຄຳແນະນຳທາງນ້ອງເພິ່ນ ເພິ່ນກະຈັດແຈງເອງເລີຍເນາະ. ມື້ນີ້ທາງນ້ອງເພິ່ນກະບໍ່ໄດ້ອັນໄປເຮັດວຽກເຮັດງານ ໄປຮັບຈ້າງກ້ວຍເນາະພີ່ນ້ອງເນາະ. ເອົາ ດຽວມາເບິ່ງນຳກັນເນາະ ສີ ເພາະວ່າຍັງເຫຼືອຫຼາຍຢູ່ ລະຊິໃຫ້ທາງນ້ອງເພິ່ນທາພື້ນນຳພີ່ນ້ອງເນາະ ໄລ່ອອກມາເບິດເລີຍເນາະ. ດຽວເຮົາຂຶ້ນໄປເບິ່ງນຳ ເອົາເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສຸຂູສຸຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າ ຄືເດີມພີ່ນ້ອງເນາະ. ເອົາ ກະນີ້ແຫຼະພີ່ນ້ອງເນາະ ຖືໂອກາດນີ້ມາເບິ່ງນຳກັນເນາະ ເພາະວ່າຖ້າເມືອບ້ານແລ້ວນີ້ ພຸ້ນແຫຼະພີ່ນ້ອງ ຫຼັງປີໜ້າພຸ້ນແຫຼະ ບັດນີ້ຈັ່ງຊິໄດ້ຖ່າຍທຳໃຫ້ພີ່ໃຫ້ນ້ອງຕິດຕາມເບິ່ງນຳກັນອີກເນາະ ສຳລັບທາງເຂດຂອງທາງອາເຈືອງ ແລະກະທາງນ້ອງຮັງເນາະພີ່ນ້ອງເນາະ. ມື້ນີ້ ຫຼືວ່າມື້ເຊົ້າເນາະ ທາງພໍ່ນ້ອງເປວເດີນທາງ ເພາະວ່າລໍເອົາເຄື່ອງຝາກມາແຕ່ຢູ່ນະຄອນຫຼວງວຽງຈັນພີ່ນ້ອງເອີຍ. ກະໄດ້ມື້ອື່ນຮັບເຄື່ອງກະແມ່ນເດີນທາງມາເນາະ ເດີນທາງເມືອບ້ານພີ່ນ້ອງເອີຍ ເມືອເຂົ້າລາວຢູ່ບ້ານພຸ້ນແຫຼະເນາະ. ໂອ້ຍ ເອົາ ມາເບິ່ງກ່ອນເນາະ ຄິວແທ້ນີ້. ເອົາ ເອົາ ຊ່ອຍກັນ ຊ່ອຍກັນເນາະ. ໂອ້ຍ ເອົາ ເປັນແມ່ບ້ານແລ້ວບັດນີ້ ສະບາຍດີເນາະ. ສະບາຍດີ. ພໍແຕ່ວ່າມັນຍັງຄືປວດຫົວແທ້ນີ້ເນາະ. ໂອ້ ໂດຍ ຄັກໆໆໆ ອັນນີ້ເນາະ. ໂດຍ ເອົາ ໂດຍ ຢ້ຽມເລີຍ ຢ້ຽມເລີຍນີ້. ແມ່ນແຫຼະ ເຈົ້າກິ້ງໄປເປັນແບບໜ້າໄປຊັ້ນແລ້ວເນາະ. ໂດຍ ກິ້ງເປັນໜ້າ ແລ້ວກໍໄລ່ ໄລ່ ໄລ່ໜ້າມາ ແລ້ວຈັ່ງໄລ່ອອກໄປທາງນອກ. ໃຊ້ລູກກິ້ງຊິມັນໄວຢູ່ດອກເນາະ. ໂດຍ ມັນງ່າຍ. ແຕ່ວ່າຢາກຂິວແດ່ຈັກໜ່ອຍໃດ໋. ໂດຍ ສີເຮົາຍັງຫຼາຍຢູ່ເນາະ. ໂດຍ ຍັງຫຼາຍຢູ່ ເອົາ ພໍຢູ່ ພໍດີແລ້ວຊະເນາະ ໄລ່ແຕ່ໃນຫ້ອງພີ້ລົງບັນໄດເລີຍເນາະ. ໂດຍ ວ່າງາມອີ່ຫຼີ. ງາມບໍ່? ໂດຍ ອັນນີ້ແຫຼະ ບໍ່ຊຽງຢາກຢູ່ເບິ່ງກັນນຳກັນຢູ່ຈັ່ງຊີ້ແຫຼະພີ່ນ້ອງ. ບາງເທື່ອບັດວ່າສີຫຍັງ ບັດເຮົາບໍ່ມີຄົນແນະນຳ ບັດທາງນ້ອງເພິ່ນບໍ່ຈັກຊິເຮັດແນວໃດເດ້. ໂດຍ ເກັບສີໄວ້ຊື່ໆ ບັດເສຍຊື່ໆເດ້ພີ່ນ້ອງ. ໂດຍ ອັນນີ້ກໍແຫຼະ ບໍ່ຊຽງຢາກຢູ່ນຳເບິ່ງ ກໍຄືຖືວ່າໃຫ້ສົມບູນເດ້ນະ ສົມບູນແບບເລີຍ. ຕົກມາປີໜ້າກໍແມ່ນວ່າ ເອົ້າ ມື້ດີມື້ງາມແຫຼະພີ່ນ້ອງເອີຍ. ເອົາ ເຈົ້າໄລ່ເປັນໜ້າໄປແລ້ວເນາະ. ໂດຍ ໂອ້ ເຫຼື້ອມຄັກແທ້ເນາະ. ໂດຍ ແບບນີ້ເຮົາທາແລ້ວມັນກໍບໍ່ມີສ້ຽນມີຫຍັງອີກເນາະ. ໂດຍ ມັນມື່ນແຫຼະ ປັດສະບາຍ ປັດກວາດສະບາຍ. ເຮືອນຊານລາດແປ້ນພີ່ນ້ອງ ພີ່ນ້ອງເອີຍເນາະ ໃຜທີ່ເຮືອນຜູ້ໃດຍັງຢາກລົງທາສີເນາະ ສີປ໋ອງທີ່ຄືທາງອັນພໍ່ນ້ອງເປວຊື້ມານີ້ ນີ້ລາຄາ 300,000 ປາຍ ປ໋ອງໜຶ່ງນີ້ທານີ້ ໂອ້ ນີ້ແຫຼະພີ່ນ້ອງ ເຮືອນນີ້ເງົາບັບເລີຍແຫຼະນີ້. ໂດຍ ລອງຊື້ມາໃຊ້ເບິ່ງ. ແຕ່ວ່າສີໄມ້ນີ້ກໍທາໄດ້ແຕ່ໄມ້ເດ້ເນາະ. ໂດຍ ທາປູນນີ້ໄດ້ບໍ່ເນາະ? ທາປູນກໍມັນເປື້ອນແຫຼະ. ມັນຊິເງົາຢູ່ບໍ່? ໂດຍ ມັນບໍ່ເລີຍ ບໍ່ເງົາ. ມັນບໍ່ແມ່ນສີຂອງມັນເນາະ. ໂດຍ ມັນເປື້ອນອີກ. ເອົາ ໄລ່ແຕ່ພຸ້ນລົງມາພີ້ໂລດນ້ອງເອີຍ. ໂດຍ. ໄລ່ແຕ່ເທິງພຸ້ນນີ້ ໄລ່ແຕ່ແຈນີ້ ໄລ່ຂູດລົງມາເບິດເລີຍ. ໂດຍ. ປໍ ເງົາຄັກອີ່ຫຼີນີ້. ຄັກໆໆໆ. ໂຕນີ້ບໍ່ປູສາດ ສາດກໍໄດ້. ມັນເຫຼື້ອມເດ້ເນາະ. ໂດຍ. ປູສາດ ແຕ່ວ່າແຕ່ແລກໆນີ້ຊິຄິວສີນັ້ນແຫຼະ. ໂດຍ. ບັດຕໍ່ໄປພຸ້ນມັນຈັ່ງຊິບໍ່ອັນນີ້ປານໃດ ບໍ່ຄິວ ເຮົາກໍຊິງ່າຍແດ່. ແຕ່ແລກຄົນທ້ອງເນາະ ຄົນທ້ອງຄົນໃສ້ນີ້ບໍ່ເວົ້າໄດ້ນີ້ ນ້ອງຮັງນີ້. ໂອ້ຍ ເນາະ ຄືວ່າອັນມາແຕ່ຊັກເສື້ອຜ້າບໍ່? ໂດຍ. ຢູ່ຫ້ວຍພຸ້ນບໍ່? ຢູ່ຫ້ວຍພຸ້ນ. ແລ້ວລະ ແລ້ວ ຮຽບຮ້ອຍແລ້ວເນາະ. ໂດຍ. ເອົາ ປັດກວາດອອກໄປ ດຽວເຈືອງໄລ່ທາສີອອກມາ. ຊ່ອຍກັນເບິ່ງກັນ ຄັກແລ້ວ ຄັກແລ້ວ. ເອົາສີມາເທໃສ່ອີກເບິດລະບໍ່? ຍັງຢູ່. ນ້ອງຮັງເອົາສີມາໃຫ້ແດ່ ມາເທໃສ່ໂລດ ໄລ່ອອກໄປພຸ້ນແຫຼະ ແຕ່ວ່າໃຫ້ພໍໄດ໋ເຈືອງເອີຍ. ໂດຍ. ຄິດວ່ານັ້ນວ່າພໍໄດ໋ ພື້ນນີ້. ບໍ່ ໂຕນີ້ ສ່ຳນີ້ພໍແລ້ວເບິ່ງ. ເພາະວ່າຄັນວ່າຢ່າງໜ້ອຍກໍໃຫ້ມັນແລ້ວເບິດເລີຍນະ. ໂດຍ. ບໍ່ໃຫ້ ແລ້ວມັນແລ້ວ. ໂຕນີ້ ທັງພື້ນທັງຫຍັງ ຍັງຫຼາຍຢູ່. ບໍ່ເປັນ ແລ້ວແຕ່ທາງໃນທາງນອກບໍ່ແລ້ວດອກເນາະ ເປັນເຄິ່ງໜຶ່ງດອກພໍແຮງແຫຼະ. ໂດຍ. ເອົາ ເທລົງໄປອີກ ສີຈຸ່ມມັນຈັ່ງງ່າຍ. ເບິ່ງໂຕນີ້ກ່ອນ ຢ້ານ ແຕ່ວ່າມັນສີແບບ ອັນໝ່ອງເຮົາໄມ້ລຽບໆນີ້ ເຮົາກະທາມັນຢາກຝືດຢູ່ເນາະ. ໂດຍ. ແຕ່ແບບໄມ້ໝ່ອງ ແມ່ນໝ່ອງໄມ້ແບບມັນລຽບໆນີ້ ມັນກະແລ້ວໄວ. ພໍນອນບໍ່ແລງນີ້ບໍ່ເວົ້າໄດ້ນີ້ເນາະ. ໂດຍ. ຮັບຮອງໄດ້ນີ້ ຄັນບໍ່ປວດຫົວນີ້ກໍບະ ເກັ່ງເຕີບແຫຼະຂ້ອຍວ່າ. ເບິ່ງນັ້ນເຫຼື້ອມຄັກ. ເອົາ ໄລ່ແຕ່ແຈພຸ້ນແຫຼະອອກມາ ໄລ່ອອກມາພີ້ເລີຍ ເທໃສ່ລົດ. ຄົບແລ້ວໂຕນີ້. ເອົາ ປິດໄວ້ແໜ້ນໆ ຝາເອົາແຈປິດ. ບໍ່ຕ້ອງຊື້ສາດຫຼອກແບບນີ້. ໂດຍ. ເຫຼື້ອມເລີຍ ເງົາວັບເລີຍ. ໂອ້ຍ ເອົາ ໃຫ້ນ້ອງເພິ່ນໄລ່ອອກມາພີ້ ແລ້ວຈັ່ງເບິ່ງນຳກັນຢູ່ພີ້ເນາະ. ໂດຍ. ເນາະ ແລ້ວກໍຈັ່ງໄລ່ ມັນໄລ່ລົງໄປພຸ້ນເລີຍພີ່ນ້ອງເອີຍ. ຄິວ ເອົາ ສຳເລັດໄປໜຶ່ງຫ້ອງເນາະ. ປາໂທ້ ພີ່ນ້ອງເອີຍ ທັງເຫຼື້ອມທັງຄິວ. ໃສ ສະຫຼົບແລ້ວຈັກນີ້. ໂດຍ. ຄືບໍ່ປາກບໍ່ຕີງແທ້. ມຶນບໍ່? ໂດຍ. ຊິມຶນໆຈັກໜ້ອຍເນາະ. ໂອ້ຍ ເບິ່ງອ້າຍຊິທາປ່ຽນມາ. ເອົາວາງລົງກ່ອນກໍໄດ້. ເອົາ ຈະຈັບກ້ອງ ບໍ່ ມານີ້ ທາກໍໄດ້. ຮະ? ທາກໍໄດ້ ຍັງບໍ່ເມື່ອຍ. ໄດ້ບໍ່? ໂດຍ. ເອົາສະໄລ່ພີ້ກໍໄດ້ລະ. ບໍ່ ເອົາແຕ່ນີ້ແຫຼະ. ໄລ່ແຕ່ພຸ້ນມາພີ້ບໍ່? ໂດຍ. ເອົາໄປ ປິດໂລດປະຕູກ່ອນ. ຢ້ານວ່າອັນປວດຫົວເນາະ. ເວົ້າເລື່ອງສີນີ້ກໍມັກຄືກັນຢູ່ເດ້ ອັນນີ້ກໍ. ໂດຍ. ບໍ່ມີຕົວໜີບເນາະ. ກຸນແຈບໍ່? ເອົາ ໄໝ້ແລ້ວນີ້ພີ່ນ້ອງ ຄັກແລ້ວນີ້. ແມ່ນດອກ ມັນຄັກນີ້ຄືລູກກິ້ງນີ້ ທາງພໍ່ນ້ອງເປວມັກນີ້ພີ່ນ້ອງ ມັກລູກກິ້ງ ເວລາເຮົາທາສີຕົວນີ້ນີ້ຄັກເດ້ ມັນງ່າຍ ມັນງ່າຍ ມັນກະຄັກອີກ. ໂດຍ. ເຫັນບໍ່ ທີ່ເຈົ້າເຮັດແບບຊີ້ລະນີ້ ຈຸ່ມແບບຊີ້ເດີ. ໂດຍ. ມັນຈັ່ງບໍ່ຍ້ອຍ ນີ້ເຈົ້າເຮັດຊີ້ປຶບໆ ແລ້ວເຮັດຊີ້ໃຫ້ມັນຍ້ອຍລາຍມາຊີ້ເລີຍ. ໂດຍ. ມັນກໍຈະປະຢັດສີເຮົານຳ ນີ້ ມັນຈິ້ມໄດ້ງ່າຍຕົວນີ້ເນາະ. ໂດຍ. ນະ ໂອ້ຍ ຄັກໆ ເອົາ ມັນມືແທ້ນີ້. ໂດຍ. ຫາຮັບຈ້າງເໝົາທາສີໃສ່ເປັນຫຍັງອັນນີ້ເນາະ. ໂດຍ. ມາມາບເລີຍ. ສີມັນບໍ່ເຂັ້ມບໍ່ເກີນ ພໍດີງາມພີ່ນ້ອງ. ປະຕູເຮົານີ້ປິດງ່າຍເປີດງ່າຍເນາະ. ໂດຍ. ແຕ່ວ່າທຸກຄັ້ງເວລາເປີດເອົາໂຕນີ້ເກາະໄວ້ ເກາະໂຕນີ້ຢ້ານລົມພັດມາແລ້ວຢ້ານມັນຊິ ມັນຕີແລ້ວອັນໂຕລັອກອັນນີ້ມັນຊິຫຼຸດ. ໂດຍ. ກໍຮ້ອງອີ່ຫຍັງກໍໂຕບານພັບມັນນີ້ ມັນຊິເຕີຍຫັ້ນນະ. ໂດຍ. ແຕ່ເຮົາອັນນີ້ແຄ່ນີ້ເຮົາເກາະໃສ່ເລີຍ ເຮົາກໍເກາະໂຕນີ້ໃສ່ ເດ ເປີດໜ້າຕ່າງອອກມາ. ເອົ້າ ຊິພໍດີຢູ່ດອກເນາະນ້ອງເນາະ. ໂດຍ. ສຳລັບທາງສີໄລ່ລົງບັນໄດ ທາພື້ນທາຫຍັງໃຕ້ຖຸນນີ້ມັນກໍຄັກໂລດ. ຊ່ວງຕອນແລງພຸ້ນມັນຈັ່ງຊິຂຶ້ນເງົາອັນນີ້ນະ. ໂດຍ. ບາດມັນແຫ້ງພຸ້ນ. ເຈົ້າເຮັດໄປຊີ້ນີ້ເຈົ້າດີໃຈຢູ່ບໍ່ລະ? ໂດຍ ດີໃຈ. ຮະ? ພູມໃຈກັບຕົວເອງຢູ່ບໍ່? ໂດຍ. ຄືຮ້ອງເພິ່ນວ່າ ຖ້າວ່າເຮັດແລ້ວ ເຮົາເຮັດແລ້ວເຮົາມີຄວາມສຸກ ພູມໃຈກັບຕົວເອງ ອັນນັ້ນແຫຼະຄືຮ້ອງເພິ່ນວ່າຄົນມີຄວາມສຸກ. ໂດຍ. ບາງຄົນເຮັດນີ້ກໍຈົມນຳ ບົ້ນທຸກນຳຫັ້ນນະ. ໂດຍ. ຈິ້ມໄປໃສ່ໂລດ ໝ່ອງໃດມັນລ່າງມັນແລງ ເຈົ້າກໍລວດໃສ່ຄັກໂລດແຫຼະ. ຂີ້ດິນ. ຂີ້ດິນບໍ່? ໂດຍ ຢ້ານມັນຖືກຂີ້ດິນເປື້ອນ. ແປ້ນຕົວນີ້ຄັກ. ໄມ້ເຫຼືອງອັນນີ້ໄວ້ທາເນາະ ເງົາຄັກຢູ່ດອກເນາະ. ໂດຍ. ໄມ້ເປັນລາຍນີ້. ເອົາເຮັດເປັນໜ້າໄປເລີຍໂລດ. ຄັກເນາະ. ໂດຍ. ຄັກ ດີໃຈແຮງແຫຼະ ເບິ່ງໄປກໍດີໃຈ. ມັນແຫ້ງແລ້ວ ຂຶ້ນມານັ່ງເບິ່ງນີ້ກໍຍິ້ມເປີຍໆແລ້ວບາດ. ໂດຍ. ໂອ້ຍເນາະ ອັນນີ້ກໍນີ້ແຫຼະພີ່ນ້ອງເນາະ. ເວົ້າວ່າທຶນກຳລັງຊັບເຮົາບໍ່ມີ ບັດນີ້ກໍນີ້ແຫຼະພີ່ນ້ອງເອີຍເນາະ ກໍ ໂດຍ. ຄັນຊິເວົ້າແລ້ວເຮົາກໍນຶກເຖິງເປັນຜູ້ມີພະຄຸນໂລດເນາະ. ໂດຍ. ຖ້າບໍ່ມີຜູ້ມີພະຄຸນນີ້ ພາບ ຫຼືວ່າສິ່ງທີ່ເຮົາຈັບເຮົາຫວາຍ ປັດຈຸບັນໃນຕອນນີ້ນີ້ ມັນບໍ່ໄດ້ເກີດໄດ້ຫຼາຍ. ໂດຍ. ນີ້ເກີດຈາກຜູ້ໃຫຍ່ເພິ່ນຊ່ອຍສັດທາ ແລະ ຜູ້ທີ່ມີພະຄຸນກັບເຮົາເນາະ. ໂດຍ. ອັນນີ້ເຮົາໃຫ້ນຶກເຖິງເຫັນຕະຫຼອດໂລດອັນນີ້. ຄືເຮົາໄປໃສກໍຄືກັນເບິດຫັ້ນແຫຼະພີ່ນ້ອງເນາະ. ກໍຍົກຕົວຢ່າງກໍຄືວ່າ ເຮົາໄປວັດ ເຮົາກໍຕ້ອງກາບພະ ກາບພະພຸດທະຮູບ. ເຮົາໄປຫາແນວກິນ ເຮົາກໍຕ້ອງໄດ້ແນວກິນເນາະ. ໂດຍ. ອັນນີ້ກໍຄືກັນພີ່ນ້ອງເນາະ ເພິ່ນຊ່ອຍ ເຮົາກໍນຶກເຖິງບຸນງາມຄວາມດີ ຜູ້ມີພະຄຸນ. ໂດຍ. ໃຫ້ນຶກເຖິງເອົາເປັນທີ່ຕັ້ງ ຍຶດໝັ້ນ. ໄມ້ເຫຼືອງນີ້ງາມເນາະເຈືອງເນາະ. ໂດຍ. ໂອ້ ເຫຼືອງຄັກດີນີ້. ທັງຂິວທັງອັນນີ້ບາດນີ້ເນາະ. ສີຂາວເຮົາຮຽບຮ້ອຍແລ້ວເນາະ. ໂດຍ. ນ້ຳມັນທິນເນີຫັ້ນກະ ຄັນວ່ານັ້ນກະເອົາໄວ້ຈູດຂີ້ເຫຍື້ອກໍໄດ້ຫຼ້າເດີ. ໂດຍ. ເອົາໂຮຍໆໃສ່ຂີ້ເຫຍື້ອແລ້ວກໍຈັ່ງຈູດ ແຕ່ວ່າຢ່າໄປຈູດຊະນັ້ນ ມັນຊິບຶ້ມໃສ່ໄດ໋. ໂດຍ. ແບບອ້ອຍຊື່ນະ ຄັນຊິເວົ້າກັນ. ໂດຍ. ໄລ່ມາເນາະ ເບິດແລ້ວບໍ່? ໂດຍ. ເຕີມອີກ ເຕີມອີກບໍ່ສີ? ໃນກະປ໋ອງຍັງຢູ່ບໍ່? ຍັງຢູ່ໃນກະປ໋ອງ. ພໍຢູ່ບໍ່? ຫື? ເອົາທາເບົາໆໄວ້ກ່ອນກໍໄດ້ລະ ເອົາລຸ້ນເບິ່ງ ທາເບົາໆໄວ້ກ່ອນ. ເຮົາທາມາເປັນໜ້າເລີຍກໍໄດ້ ເຮັດເປັນໜ້າໄປເລີຍ ນີ້ລາຍມາເປັນໜ້າເລີຍ ຫາກພໍຢູ່ດອກ. ເອົາລາຍເປັນໜ້າເປັນໜ້າມາເລີຍ. ໃຊ້ເຈືອງນະ ໃຊ້ວ່າລາຍນະ ຮະ? ໝົດເລີຍ. ໂອ້ຍ ອຸກອັງມະໂນນັງອີກແລ້ວນີ້. ໂດຍ. ບໍ່ ມັນຊິໄດ້ແຕ່ເຄິ່ງດຽວເທົ່ານັ້ນແຫຼະນີ້. ດຽວໆ ເອົາເປັນໜ້າເລີຍເດີ ທາເປັນແຖວກ່ອນ. ມັນບໍ່ແລ້ວກໍເອົາໃຫ້ມັນເປັນແຖວ ເຄິ່ງໜຶ່ງກໍເອົາສາດປົກໄວ້ບາດນີ້. ໂດຍ. ເພາະວ່າມາຈັບລູກເວົ້າຍ່ອງໂລດ ຄົນດີໃຈເບິດ. ໂອ້ຍ ເອົາໄປເອົາມາບັນໄລຊິບໍ່ໄດ້ທາຊ່ຳໃດບາດ. ລູກກິ້ງກໍຫຼຸດ. ໂດຍ. ເຮັດທາເປັນແຖວໂລດຫຼາຍ. ເອົາແປ້ນມາຈັກສອງແຜ່ນ ສອງແຜ່ນໄລ່ຂຶ້ນມາກ່ອນ. ໂດຍ. ເອີ ຫັ້ນລະ. ໂອ້ຍ ນຶກວ່າຊິແລ້ວ ໄປມາ ມາຈັບເບິ່ງຕົວນີ້ໂລດ ຕະແຫຼວຢູ່. ໂອ້ຍ ເນາະ. ວ່າແລ້ວມັນກະແມ່ນມັນໜ້ອຍເນາະ. ໂດຍ. ທາແປ້ນນີ້ ເອົາລະ ເອົາຈັກ ໄລ່ມາຂຶ້ນທີລະແຜ່ນກ່ອນບາດນີ້ລະເດີ. ໂດຍ. ເຮົາເຮັດທີລະແຜ່ນ ບາດນີ້ເຮົາເຮັດຕາມສີຕາມງົບເຮົາເດ້ບາດນີ້. ໂດຍ. ຊັ້ນມັນບໍ່ລອດເດ້ນີ້ ມັນຊິເປັນແບບຮ່າງຄືຕາກະໂລແບບເພຕະໂລນີ້ບໍ່ໄດ້ເດ້. ໂດຍ. ເອົາຕົວນີ້ຍິນໃສ່ໂລດ ເອົາຍິນໃສ່ມັນເບິດເລີຍ. ເອົາ ຈັບໂລດ ຈັບໂລດເລີຍ. ແລ້ວເຈົ້າໄລ່ຂຶ້ນມາບາດນີ້. ໂອ້ ນຶກວ່າຍັງຢູ່. ເອົາ ໂອເຄແລ້ວຫາບາດນີ້ ເບິດກໍເອົາຕາມທີ່ເຮົາເບິດຫັ້ນແຫຼະເນາະ. ໂດຍ. ອັນນີ້ເຮົາກໍ ຕາມແປນນີ້ແຫຼະ ເອົາສາດປູເອົາ. ໂດຍ. ກັ້ນເອົາ. ໄປ ດຽວຕອນແລງຈັ່ງເກັບກວດອີກເທື່ອໜຶ່ງ. ໂດຍ. ໃສ່ຕາລາງນະ. ທາເປັນໜ້າມາລະ ສອງໜ້າລົງ ໄດ້ຢູ່ສາມໜ້າ ໄດ້ຢູ່ ເນາະ. ໂດຍ. ມັນໄຫຼເຮົາໄດ້ໃສ່ ບໍ່ໃສ່ບໍ່ລະ? ມັນໄດ້ບໍ່? ຫື? ມັນໄດ້ບໍ່? ຢ່າແຫຼະ ມັນໄດ້ ຍ່າງຂຶ້ນຍ່າງລົງແລ້ວກໍນັ້ນດອກເນາະ. ໂດຍ. ແຕ່ວ່າໂຕນີ້ຕິເນາະ. ໂດຍ. ນີ້ ນີ້ໄດ້ເຈື່ອນ ໃສ່ມາໂລດ ເປັນຫຍັງແຜ່ນນີ້? ໂດຍ ໃສ່ແຜ່ນໂຕນີ້ກ່ອນ ແຜ່ນດຽວກໍພໍເດີ. ໂດຍ. ໃສ່ແຜ່ນດຽວນີ້ຈະໄລ່ມາແຜ່ນດຽວເລີຍ ຈະເອົາດິນໃຫ້ສຸດກ່ອນ ເພາະວ່າມັນເປື້ອນແລ້ວໂຕນີ້ນະ ກໍຢາກໃຫ້ປິດໃຫ້ເລີຍ. ຄັນຊິຊື້ມາເພີ່ມອີກອັນໜຶ່ງກໍກະເທີນແລ້ວບາດນີ້. ໂດຍ. ເອົາລະ ຊ່ຳນີ້ແຫຼະເນາະ. ໂດຍ. ນັ້ນໃນທາງເຮົາສາດ ວ່າທາງໃນມັນເຫຼື້ອມເດ້. ງາມໃນເນາະ ເພິ່ນຮ້ອງງາມໃນ ໂດຍ ນອກຂີ້ກະຕູດ ເພາະວ່າຢູ່ໃນຫ້ອງພຸ້ນງາມເດ້. ໂດຍ. ຂ້າງນອກພີ້ບັດອັນນີ້ ເອົາ ໂອເຄ ເອົາ ໃສ່ແຜ່ນນີ້ໂລດນ້ອງບາດນີ້ ແລ້ວກໍເອົາສຸດເຄິ່ງປະມານນີ້ກໍໄດ້ເດີ. ໂດຍ. ແຜ່ນນີ້ກໍໄດ້ ເອົາແຜ່ນນັ້ນແຫຼະ ເອົາສະໄລມາໂລດ ໃຫ້ມັນກິນແຕ່ແຜ່ນດຽວຫັ້ນ ເພາະວ່າສີມັນເຍີ້ມຫຼາຍແລ້ວ ຢາກໃຫ້ມັນປິດໄປເລີຍໂຕນີ້ນະ ໃຫ້ມັນຫຸ້ມແຕ່ໂຕນີ້ຊະ ລູກກິ້ງກໍຫຼຸດແລ້ວເນາະ. ໂດຍ. ມາເບິ່ງສີນຳກັນມື້ນີ້ພີ່ນ້ອງເອີຍ ຄັກແລ້ວ ຄັກແລ້ວ ສີນີ້ໃຜມັກນີ້ຈັດເລີຍໂລດພີ່ນ້ອງເອີຍ ນີ້ງາມ. ປັດກວດນີ້ກໍງ່າຍ ຮຶບ ຕູ້ເປີດນະ ມາຂອງໃໝ່ແລ້ວແຫຼະ ເອົານະ ໂອເຄ ບາດນີ້ ແລ້ວໆ ບາດນີ້ ຈະໄລ່ແຜ່ນພຸ້ນໂລດ ມາໂລດບາດນີ້ ເລີ່ມໃໝ່ໂລດ ຫຼາຍແຕ່ບໍ່ສີເຮົາ ເອົາໄລ່ອີກສອງແຜ່ນເນາະ. ໂດຍ. ກະເທີນພີ່ນ້ອງເອີຍເນາະ ເອົາ ເປັນຫຍັງພີ່ນ້ອງເອີຍເນາະ ຢ່າງໜ້ອຍກະເຮົາໃສ່ສີໃຫ້ມັນເບິດຫັ້ນແຫຼະ. ໄປ ສາວເຈິງເດີ ມີແຕ່ຕອນແລງເດີ. ໂດຍ. ຊ່ວງແລງພຸ້ນແຫຼະ ດຽວອ້າຍຊິມາຫາໃໝ່ອີກເທື່ອໜຶ່ງເດີ. ໂດຍ. ວ່າຈັ່ງຄຸຍນຳກັນອີກເນາະ. ໂດຍ. ດຽວເຈົ້າມ້ຽນນີ້ແຫຼະກໍຈັ່ງພັກຜ່ອນເດີ. ໂດຍ. ອາບນ້ຳອາບໃນເນາະ. ໂດຍ. ເອົາເນາະ. ໂດຍ ສະບາຍດີ. ໂອ້ຍ ຢ້ຽມ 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 ພີ່ນ້ອງເອີຍ. ໂດຍ. ໂອ້ຍ ລອງແລ້ວລະ ນອນນີ້ປວດຫົວແລ້ວ ນອນແລ້ວບໍ່ແລງນີ້ ຄິວແລ້ວເຈົ້າ. ເອົາ ດຽວຈັ່ງມາເບິ່ງອີກລອບໜຶ່ງພີ່ນ້ອງເນາະ. ເພາະວ່າສີເຮົານີ້ກະດີກ້ຳກຶ່ງ ຢ່າງໜ້ອຍກະທາງໜ້າພີ້ກະຮຽບຮ້ອຍແລ້ວ ງາມໆໆໆເນາະ. ດຽວຊ່ວງແລງໆມາ ດຽວຊິນຳໃຫ້ທາງນ້ອງເພິ່ນເກັບມ້ຽນໄມ້ພວກນີ້ແຫຼະພີ່ນ້ອງ ເປັນລະບຽບຮຽບຮ້ອຍແລ້ວກະຈັ່ງອັນນີ້ ບາດນີ້ພີ່ນ້ອງເນາະ. ໄປເນາະ ຂໍຕົວເດີນທາງກ່ອນບາດນີ້ພີ່ນ້ອງເນາະ ລາພີ່ລານ້ອງໄປກ່ອນ ບາຍບາຍເດີພີ່ນ້ອງເດີເນາະ ຂອບມຸກຂອບໃຈພີ່ນ້ອງເຮົາ ເບິດສູ່ຄູ່ສູ່ຄົນພີ່ນ້ອງເນາະ ສະບາຍດີ.